ສະບາຍດີ ສະບາຍດີໝົດທຸກຄົນເນາະ. ຄລິບວິດີໂອນີ້ແອັດຈະມາແນະນຳການກູ້ຄືນວີແຊັດເນາະ. ວີແຊັດ ເພາະວ່າເຮົາຈະລືມໄອດີ ລືມລະຫັດ ເຮົາກໍສາມາດກູ້ຄືນໄດ້ເນາະ ຫຼືວ່າເຮົາຈື່ ເຮົາກໍສາມາດກູ້ຄືນໄດ້ເນາະ. ກ່ອນເຮົາໄປຮັບຊົມວິດີໂອນີ້ ຝາກທຸກຄົນກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ ແລ້ວກົດກະດິ່ງແຈ້ງເຕືອນ ເພື່ອບໍ່ພາດສິ່ງດີໆໃນໂອກາດຕໍ່ໄປເນາະ. ກົດເຂົ້າຢູ່ແອັບວີແຊັດຂອງເຮົາເນາະ ແລ້ວກົດເຂົ້າສູ່ລະບົບໂຕນີ້ເນາະ. ຖ້າຂອງໃຜຂຶ້ນເປັນພາສາຈີນ ຫຼືພາສາອື່ນທີ່ບໍ່ເຂົ້າໃຈເນາະ ໃຫ້ເຮົາໄປປ່ຽນພາສາບ່ອນນີ້ກ່ອນເນາະ ເຂົ້າມາພາສາໂຕນີ້ເນາະ. ແບບນີ້ເນາະ ໃຫ້ເຮົາເລືອກພາສາທີ່ເຮົາເຂົ້າໃຈເນາະ. ເມື່ອເຮົາເລືອກແລ້ວໃຫ້ກົດບັນທຶກເນາະ ແລ້ວກົດເຂົ້າມາເຂົ້າສູ່ລະບົບເລີຍ. ແລ້ວໃຫ້ເຮົາໄປບ່ອນນີ້ເນາະ ເຮົາລືມລະຫັດ ຫຼືວ່າຈື່ລະຫັດ ແຕ່ເຮົາມີເບີ ເຮົາສາມາດກູ້ຄືນໄດ້ເນາະ. ໃຫ້ເຮົາເລືອກພູມິພາກເລີຍ ຫຼືວ່າປະເທດໂຕນີ້ເນາະ. ເຮົາສາມາດຄົ້ນຫາຢູ່ຊ່ອງໂຕນີ້ເນາະ ກໍໄດ້ເນາະ ຊ່ອງຄົ້ນຫາໂຕນີ້ເນາະ. ເຮົາຄົ້ນຫາຈະງ່າຍກວ່າທີ່ເຮົາເລື່ອນຊອກເນາະ. ແລ້ວໃຫ້ເຮົາປ້ອນເບີຂອງເຮົາເນາະ ທີ່ຜູກວີແຊັດຫັ້ນເນາະ. ໃຫ້ເຮົາໃສ່ 20 ເນາະ ແອັດແນະນຳເນາະ ບໍ່ຈຳເປັນຈະຕ້ອງໃສ່ 020 ເນາະ. ໃຫ້ເຮົາໃສ່ 20 ເລີຍ ແລ້ວນຳດ້ວຍເບີຂອງເຮົາເນາະ. ແລ້ວກົດຍອມຮັບ ແລະ ດຳເນີນງານຕໍ່ເນາະ. ເມື່ອມັນຮອດໜ້ານີ້ເນາະ ໂຕນີ້ຈະແມ່ນເບີທີ່ເຮົາຜູກວີແຊັດເນາະ. ໂຕນີ້ໃຫ້ເຮົາຜ່ານລະຫັດ ປ້ອນລະຫັດເນາະ. ລະຫັດທີ່ເຮົາຕັ້ງມາແຕ່ທຳອິດທີ່ເຂົາໃຫ້ເຮົາຕັ້ງເນາະ ຈະບໍ່ແມ່ນລະຫັດທີ່ເຂົາສົ່ງມາ ໂຕນັ້ນມັນລະຫັດທັອບເນາະ ມັນຈະມີອາຍຸແຕ່ 1 ນາທີເທົ່ານັ້ນເນາະ. ຮອດບ່ອນນີ້ເນາະ ບໍ່ວ່າຈະລືມເບີ ຫຼືວ່າຈື່ເບີ ເຮົາກໍສາມາດກູ້ຄືນໄດ້ເນາະ. ແອັດແນະນຳໃຫ້ເຮົາໃສ່ລະຫັດໂຕນີ້ເນາະ. ໃຫ້ເຮົາກົດບ່ອນນີ້ເນາະ ໃຫ້ກົດບ່ອນຄຳວ່າໃສ່ລະຫັດຢືນຢັນ SMS ເພື່ອລັອກອິນໂຕນີ້ເນາະ ມັນຈະບໍ່ສ່ຽງຕໍ່ການຖືກບລັອກເນາະ. ຖ້າເຮົາໃສ່ໂຕນີ້ເນາະ ເຮົາປ້ອນເບີໂຕນີ້ ໃສ່ລະຫັດທີ່ເຮົາຕັ້ງ ມັນຈະສ່ຽງຕໍ່ການຖືກບລັອກເນາະ ຈີນເຂົາຈະບລັອກເນາະ. ຖ້າເຮົາລືມລະຫັດເນາະ ໃຫ້ເຮົາກົດບ່ອນນີ້ເລີຍ ໃສ່ລະຫັດຢືນຢັນທາງ SMS ນີ້ເນາະ. ກົດເຂົ້າໄປແບບນີ້ເນາະ ໃຫ້ເຮົາກົດຮັບບ່ອນນີ້ອີກເນາະ ກົດຮັບເລີຍ ແລ້ວມັນຈະໃຫ້ເດ້ງແບບນີ້ເນາະ ໃຫ້ເຮົາກວດເບີຂອງເຮົາເນາະ ແລ້ວກວດເບິ່ງດີໆເນາະ ແລ້ວກົດຕົກລົງເລີຍ. ແລ້ວກົດຮັບອີກຄັ້ງ ມັນຈະໃຫ້ເຮົາແກ້ແຄັບຊາເນາະ. ໃຫ້ເຮົາເລື່ອນໂຕນີ້ເນາະ ເລື່ອນໂຕນີ້ໃຫ້ຖືກເນາະ. ໂຕນີ້ເຂົາຈະຢືນຢັນວ່າເຮົາເປັນມະນຸດ ເຮົາຈະບໍ່ເປັນ AI ຫຼືວ່າເຄື່ອງສັ່ງການ ຫຼືວ່າໂປຣແກຣມອື່ນໆເນາະ. ວີແຊັດຊ່ວງນີ້ເພາະວ່າມັນຖືກບລັອກຫຼາຍເນາະ ຄົນຈີນເຂົາຈະປ້ອງກັນການຖືກແຮັກ ແລະ ການໂຈມຕີທາງໄຊເບີເນາະ. ໃຫ້ເຮົາກະລຸນາລໍເນາະ ມັນກຳລັງແກ້ແຄັບຊາຕົວເມື່ອກີ້ເນາະ. ແລ້ວເຮົາຈະຖ້າເວລາຕົວນີ້ເນາະ ລະຫັດມາກ່ອນໝົດເວລາຕົວນີ້ເນາະ ເຮົາໃສ່ລະຫັດເລີຍເນາະ. ຖ້າເນາະ ເຖິງລະຫັດຈະມາຫຼືວ່າບໍ່ມາ ເຮົາຖ້າກ່ອນເນາະ. ເມື່ອມັນໝົດອາຍຸເວລາ ແລ້ວທີນີ້ເນາະ ມັນບໍ່ມາ ໃຫ້ເຮົາກົດຮັບອີກຄັ້ງເນາະ. ຖ້າລະຫັດບໍ່ມາ ໃຫ້ເຮົາກົດຮັບອີກຄັ້ງເນາະ ແລ້ວໃຫ້ກົດເບີອີກເນາະ. ຖ້າມັນຖືກ ໃຫ້ເຮົາກົດຕໍ່ໄປເລີຍ. ເມື່ອລະຫັດມາ ໃຫ້ເຮົາປ້ອນໃສ່ເນາະ ແລ້ວກົດເຂົ້າສູ່ລະບົບເລີຍ ແບບນີ້ເນາະ. ອັນນີ້ແອດຈະເອົາລະຫັດຈາກໂທລະສັບໜ່ວຍອື່ນເນາະ ມັນຈະບໍ່ແຈ້ງເຕືອນໃນນີ້ເນາະ. ແບບນີ້ເນາະ ແບບນີ້ເນາະ. ໂຕນີ້ແມ່ນບັນຊີແອດມິນ ມັນຈະຖືກບລັອກແລ້ວເນາະ. ໂຕນີ້ບັນຊີແອດມິນມັນຖືກບລັອກ ຖ້າບໍ່ຖືກບລັອກ ມັນຈະເດ້ງເຂົ້າສູ່ໜ້າວີແຊັດຂອງເຮົາເລີຍ ສາມາດຫຼິ້ນໄດ້ເນາະ. ຖ້າມັນບໍ່ຖືກບລັອກ ມັນຈະເດ້ງມາໜ້ານີ້ແບບນີ້ເນາະ ແລ້ວມັນຈະແຈ້ງເຕືອນຢູ່ທີ່ວີແຊັດຂອງເຮົາເນາະ. ມັນແຈ້ງເຕືອນວ່າມີການເຂົ້າສູ່ລະບົບໃໝ່ເນາະ. ແຕ່ວ່າບັນຊີແອດມິນໂຕນີ້ມັນຈະຖືກບລັອກເນາະ ບລັອກແດງ. ບັນຊີແອດມິນມັນຈະບລັອກແດງເລີຍ ໂຕນີ້ແບບບໍ່ສາມາດກູ້ຄືນໄດ້ເນາະ ບໍ່ສາມາດປົດບລັອກໄດ້ເນາະ ເພາະວ່າມັນບລັອກແດງເລີຍ. ຖ້າບລັອກເຫຼືອງ ເຮົາສາມາດກູ້ຄືນ ຫຼືວ່າປົດບລັອກໄດ້ເນາະ. ການກູ້ຄືນວີແຊັດເກົ່າເນາະ ຈົບພຽງເທົ່ານີ້ເນາະ. ຖ້າຄລິບວິດີໂອນີ້ມີປະໂຫຍດກັບທຸກຄົນແລ້ວ ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ ແລ້ວກົດກະດິ່ງແຈ້ງເຕືອນເພື່ອບໍ່ພາດສິ່ງດີໆເນາະ ໃນໂອກາດຕໍ່ໄປເນາະ.